ອາຊຽນອຶ້ງ ຫາກໍຮູ້ວ່າລາວ ແລະ ຣັດເຊຍ ມີໂຮງງານມິດຕະພາບຂອງກອງທັບທີ່ຄອຍຜະລິດອາວຸດຍຸດໂທປະກອນຢູ່ໃນດິນແດນລາວລຽບຮ້ອຍແລ້ວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັບຂ້າພະເຈົ້າໃນຄລິບນີ້, ເຮົາຍັງໄປຕິດຕາມການເຄື່ອນໄຫວການຢ້ຽມຢາມປະເທດລາວຂອງທ່ານພົນເອກ ເຊີເກ ຊອຍກູ ເຊິ່ງເປັນຜູ້ນຳທາງການທະຫານເບີຕົ້ນໆຂອງສະຫະພັນຣັດເຊຍ ທີ່ເຂົ້າມາຢ້ຽມຢາມລາວເຮົາເປັນໄລຍະເວລາ 3 ວັນ ແລະ ໜຶ່ງໃນນັ້ນ ທ່ານກໍໄດ້ໄປຢ້ຽມຢາມໂຮງງານມິດຕະພາບກອງທັບລະຫວ່າງລາວ ແລະ ຣັດເຊຍ. ລາຍລະອຽດຈະເປັນແນວໃດ, ຂ້ອຍຈະນຳພາທຸກຄົນໄປຟັງພ້ອມໆກັນເລີຍ. ສະຫາຍພົນຕີ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ ຕ້ອນຮັບທ່ານພົນເອກ ເຊີເກ ຊອຍກູ ເລຂາທິການໃຫຍ່ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ລົງຢ້ຽມຢາມໂຮງງານມິດຕະພາບກອງທັບ. ໃນວັນທີ 11 ທັນວາ 2025 ນີ້, ສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກ ກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ຈັດຕັ້ງພິທີຕ້ອນຮັບທ່ານພົນເອກ ເຊີເກ ຊອຍກູ ເລຂາທິການໃຫຍ່ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ. ເນື່ອງໃນໂອກາດທີ່ມາຢ້ຽມຢາມໂຮງງານມິດຕະພາບກອງທັບ, ມີສະຫາຍພົນຕີ ເດມິທຣີ ຄາເຢບ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍປະຈຳຢູ່ລາວ ພ້ອມດ້ວຍຄະນະ, ມີບັນດາກົມຫ້ອງການ ກອງ ຕະຫຼອດຮອດຄະນະຊ່ຽວຊານຣັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມຕ້ອນຮັບ. ສະຫາຍພົນຕີ ຈອມເພັດ ໄຊຍະສຸກ ກໍໄດ້ກ່າວຕ້ອນຮັບຢ່າງເປັນທາງການ ທີ່ສະແດງໃຫ້ເຫັນເຖິງໄມຕີຈິດມິດຕະພາບລະຫວ່າງກະຊວງປ້ອງກັນປະເທດ ສປປ ລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ. ໃນການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ເຊິ່ງໄດ້ນຳເອົາຄວາມສາມັກຄີຮັກແພງທີ່ມີໄມຕີຈິດມິດຕະພາບແບບພິເສດ ແລະ ເຕັມໄປດ້ວຍຄວາມອົບອຸ່ນມາສູ່ກອງທັບປະຊາຊົນລາວ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານສອງພັກສອງລັດ, ທັງສອງກອງທັບ ແລະ ປະຊາຊົນສອງຊາດລາວ-ຣັດເຊຍ ໃຫ້ແໜ້ນແຟ້ນຂຶ້ນເລື້ອຍໆ. ໂອກາດນີ້ ສະຫາຍພົນຕີ ຈອມເພັດ ໄຊຍະສຸກ ກໍໄດ້ສະແດງຄວາມຂອບໃຈ ພ້ອມທັງສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງລາວ ແລະ ຣັດເຊຍ ນັບມື້ນັບມີການຂະຫຍາຍໂຕເຕີບໃຫຍ່ຍິ່ງຂຶ້ນວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ, ບໍ່ມີພາບເປັນວິດີໂອ ແຕ່ວ່າເປັນຮູບພາບດັ່ງທີ່ທຸກທ່ານໄດ້ເຫັນນັ້ນລະ. ອັນນີ້ເປັນໂຮງງານມິດຕະພາບກອງທັບ. ຄັນໂຮງງານມິດຕະພາບລະຫວ່າງລາວ ແລະ ຣັດເຊຍເປັນຂອງກອງທັບ, ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າເປັນໂຮງງານທີ່ຜະລິດຊິ້ນສ່ວນອາວຸດຍຸດໂທປະກອນ ແລະ ກໍເປັນໂຮງງານທີ່ໃຊ້ສຳລັບສ້ອມແປງ ບຳລຸງຮັກສາອາວຸດຍຸດໂທປະກອນ. ມັນເກີດຂຶ້ນແລ້ວ, ມັນມີແລ້ວປັດຈຸບັນຢູ່ໃນລາວຂອງພວກເຮົາ. ເລີ່ມຈາກຈຸດນ້ອຍໆໄປຫາຈຸດຍິ່ງໃຫຍ່. ໂຮງງານໂຕນີ້ແລກເລີ່ມນີ້ກໍຈະເປັນໂຮງງານ, ຄັນວ່າເອີ້ນວ່າໂຮງງານນີ້ ມັນກໍຕ້ອງເປັນບ່ອນຜະລິດແມ່ນບໍ່ລະ? ຄັນກໍລະນີວ່າເປັນສູນສ້ອມແປງ, ເປັນໝ່ອງສ້ອມແປງ, ກໍຕ້ອງໃຊ້ຄຳວ່າເປັນໝ່ອງສ້ອມແປງ. ເອົາລົດເກົ່າມາສ້ອມມາແປງ, ມາບູລະນະໃຫ້ມັນດີ ໃຫ້ມັນໄດ້ໃຊ້ຄືນ. ແຕ່ໂຕນີ້ເປັນໂຮງງານມິດຕະພາບກອງທັບ. ນັ້ນໝາຍຄວາມວ່າປັດຈຸບັນນີ້ລາວມີໂຮງງານຜະລິດອາວຸດຍຸດໂທປະກອນ ຫຼືວ່າຜະລິດຊິ້ນສ່ວນຂອງອາວຸດຍຸດໂທປະກອນຢູ່ໃນປະເທດຂອງຕົນເອງເປັນທີ່ຮຽບຮ້ອຍແລ້ວ. ນັ້ນໝາຍຄວາມວ່າ ກອງທັບປະຊາຊົນລາວຂອງພວກເຮົາກ້າວໜ້າຂຶ້ນໄປອີກຂັ້ນໜຶ່ງ. ໂຮງງານນີ້ບໍ່ໄດ້ວ່າຫາກໍເຮັດ, ເຮັດມາຫຼາຍປີແລ້ວລະ, ມີການຮ່ວມມືກັບຣັດເຊຍເຮັດມາຫຼາຍປີແລ້ວລະ. ນັ້ນໝາຍຄວາມວ່າຫຍັງ? ໂຕນີ້ແຫຼະເປັນໂຕຄ້ຳປະກັນເຖິງຄວາມໝັ້ນຄົງຂອງຊາດລາວຂອງພວກເຮົາ. ຖ້າເກີດອີ່ຫຍັງຂຶ້ນມາ, ນັ້ນໝາຍຄວາມວ່າໂຮງງານໂຕນີ້ສາມາດຜະລິດອາວຸດຍຸດໂທປະກອນປ້ອນໃຫ້ກອງທັບໃຊ້ໄດ້ຈຳນວນໜຶ່ງ, ອາດຈະບໍ່ໃຊ້ໄດ້ຫຼາຍ. ການຜະລິດບ້ານເຮົານີ້ ເຮົາເປັນປະເທດນ້ອຍ, ໂຮງງານນີ້ກະ ຖ້າທຽບໃສ່ຕ່າງປະເທດກະຍັງບໍ່ທັນໃຫຍ່ໂຕມະໂຫລານ. ແຕ່ກະອາດຈະຊ່ວຍກອງທັບເຮົາໄດ້ທ່ວງທັນທ່ວງທີເວລາເກີດມີໄພສົງຄາມຂຶ້ນມານັ້ນເອງ ທ່ານຜູ້ຊົມ. ອັນນີ້ຄືການຮ່ວມມືແບບກະຊັ້ນຊິດ, ເຂົາເອີ້ນວ່າຫຍັງເກາະ ແບບໃກ້ຊິດຕິດແທດ, ນຳເອົາໂມເດວການຜະລິດເນາະ ຂອງໂຮງງານກອງທັບຢູ່ທາງປະເທດຣັດເຊຍມາຫຍໍ້ຂະໜາດລົງ ແລ້ວກໍເອົາມາຕັ້ງຢູ່ປະເທດລາວຂອງເຮົາ. ອະນາຄົດບໍ່ເກີນເທົ່າໃດສິບປີນີ້ແຫຼະ ເຮົາກໍອາດຈະໄດ້ຍິນຂ່າວຄາວວ່າ ລາວເຮົາກັບຣັດເຊຍຜະລິດອັນນັ້ນໄດ້, ຜະລິດອາວຸດຊະນິດນີ້ໄດ້, ລົດນັ້ນລົດນີ້, ຈະຫຼວດນັ້ນຈະຫຼວດນີ້. ອີກບໍ່ເກີນປະມານອີກ 10 ປີ ເຮົາອາດຈະໄດ້ຍິນຂ່າວດີກໍເປັນໄປໄດ້. ເຮົາມີການຮ່ວມມືການທະຫານນີ້ກັບຫຼາຍຊາດພັນທະມິດ, ໜຶ່ງໃນນັ້ນກໍຄືປະເທດຣັດເຊຍ, ເຊິ່ງເປັນປະເທດທີ່ເຮົາໄວ້ເນື້ອເຊື່ອໃຈທີ່ສຸດ ແລະ ຣັດເຊຍກະພະຍາຍາມຄອຍທະຍອຍຈະຖ່າຍທອດເທັກໂນໂລຢີທາງການທະຫານ, ອາວຸດຍຸດໂທປະກອນຕ່າງໆ. ຈາກເດີມນີ້ລາວຕ້ອງໄດ້ສັ່ງຈາກຣັດເຊຍ ກວ່າອາວຸດຍຸດໂທປະກອນມັນຊິມາຮອດເນາະ. ເຮົາມີປະສົບການແລ້ວຕອນສະໄໝສົງຄາມຢູ່ໃນລາວຂອງພວກເຮົານະ, ກ່ອນຈະປ່ຽນແປງລະບອບ, ລໍຖ້າອາວຸດຍຸດໂທປະກອນບາງທີກໍມາບໍ່ທັນ, ມັນເຮັດໃຫ້ສັດຕູໄດ້ເຫີມເກີມບຸກກິນດິນແດນເຮົາໄປຫຼາຍ. ເພາະສະນັ້ນນະ ຣັດເຊຍກໍຈຶ່ງຫາວິທີຮ່ວມມືກັນ ມາຕັ້ງໂຮງງານຢູ່ບ້ານເຮົາເລີຍຊະ. ອັນນີ້ມັນເປັນຜົນດີທີ່ສຸດເນາະ, ເພາະປະເທດອ້ອມຂ້າງນີ້ນະ ເຂົາເຈົ້າກໍມີໂຮງງານເປັນຂອງຕົນເອງໝົດລະ, ບໍ່ວ່າຈະຜະລິດລົດຫຸ້ມເກາະ, ບໍ່ວ່າຈະຜະລິດລູກສອນຟອກ, ລູກສອນໄຟ, ຂີປະນາວຸດ ມີຄົບໝົດລະເນ, ເຫຼືອແຕ່ລາວເຮົາກັບກຳປູເຈຍ. ເພາະສະນັ້ນລາວເຮົາກໍຖືວ່າປະສົບຜົນສຳເລັດອີກຂັ້ນໜຶ່ງໄປແລ້ວເນາະ. ຄັນກໍລະນີວ່າໂຮງງານນີ້ບໍ່ມີຄວາມສຳຄັນຕໍ່ກອງທັບ, ບໍ່ຜະລິດອາວຸດຍຸດໂທປະກອນນີ້, ທ່ານເຊີເກ ຊອຍກູ ຄົງຈະບໍ່ລົງມາຢ້ຽມຢາມໂຮງງານນີ້ດ້ວຍຕົນເອງເປັນອັນຂາດ. ຖ້າເພິ່ນໃຫ້ຄວາມສຳຄັນ, ນັ້ນໝາຍຄວາມວ່າໂຮງງານນີ້ເປັນໂຮງງານຜະລິດຊິ້ນສ່ວນກ່ຽວກັບກອງທັບທີ່ສຳຄັນທີ່ສຸດນອກປະເທດຂອງຣັດເຊຍນັ້ນເອງ. ເອົ້າ ທ່ານຜູ້ຊົມ FC ແຟນຄລັບ, ຮູບພາບນັ້ນນະ ມັນຈະເປັນໂຕປິດລັບປິດບັງ, ອາດຈະຖ່າຍໃຫ້ເຫັນແຕ່ແຂກເຂົ້າມາຊົມ. ອາວຸດຍຸດໂທປະກອນ, ເຄື່ອງຈັກໂຮງຈັກໂຮງງານ ຈະບໍ່ໄດ້ເຫັນເດັດຂາດ. ນີ້ຄືຄວາມລັບຂອງກອງທັບນັ້ນເອງ. ເອົາ ທ່ານຜູ້ຊົມ FC ແຟນຄລັບ, ຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ທ່ານໄດ້ຟັງແລ້ວມີຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນເນາະ. ຂໍ້ມູນຂ່າວສານນີ້ກໍສາມາດເຂົ້າໄປສອດສ່ອງຢູ່ຕາມຂໍ້ມູນຂ່າວສານກ່ຽວກັບກອງທັບໄດ້ຢູ່ທາງແອັບຟ້າ, ຈະເຫັນຂ່າວມາເລີຍ, ຈະເຫັນຮູບພາບລົງພ້ອມ. ພໍ້ກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ລາໄປກ່ອນ, ສະບາຍດີ.